ສະບາຍດີເນາະ, ເຮົາກະມາຕໍ່ບົດຮຽນຈາກບົດຮຽນທີ່ແລ້ວເນາະ, ການຄຶງພາບຖ່າຍ. ບາດນີ້ເຮົາຈະມາເວົ້າເຖິງວິທີການຄຶງພາບຖ່າຍແບບໂອໂຕ້ເນາະ. ເມື່ອເວລາເຮົາຄຶງແລ້ວພາບໜຶ່ງເນາະ, ເຮົາໄດ້ພິກັດແລ້ວພາບໜຶ່ງ, ເຮົາມີພິກັດແລ້ວ, ພາບນີ້ສາມາດໃຊ້ໄດ້ແລ້ວເນາະ. ຫຼັງຈາກນັ້ນເຮົາຈະມາຄຶງແຜ່ນຕໍ່ໄປ ໂດຍເຮົາບໍ່ຈຳເປັນໃຊ້ຈຸດເນາະ ບາດນີ້ເນາະ, ເພາະວ່າເຮົາມີພາບໜຶ່ງເປັນໂຕສຳຮອງແລ້ວເນາະ. ກະໃຫ້ເຮົາໄປເອົາພາບຖ່າຍຢູ່ໃນ Google Earth ແຜ່ນຕໍ່ໄປເລີຍເນາະ. ເປີດ Google Earth ຂຶ້ນມາເນາະ, ຄືຕົວຢ່າງແຜ່ນຕໍ່ໄປມັນຢູ່ປະມານເຂດນີ້. ເນັດຂອງແອດມິນອາດຈະຊ້າແດ່ເນາະ. ເນາະ ຄືຕົວຢ່າງມັນຢູ່ເຂດນີ້ເນາະ, ເຮົາຈະໃຫ້ມັນເຫຼື່ອມກັນຢູ່ໝ່ອງນີ້. ຫຼັງຈາກນັ້ນໃຫ້ເຮົາເຂົ້າທີ່ເຊບໄປແຜ່ນທີສອງເນາະ. ເຊບແຜ່ນທີສອງເນາະ. ໂອ້ ມື້ນີ້ເນັດໄວເວີຍ. ໄດ້ແລ້ວແຜ່ນທີສອງ, ເຮົາມາກວດເບິ່ງກ່ອນເນາະວ່າແຜ່ນທີສອງເຮົາໄດ້ຫຼືບໍ່. ຖືວ່າໂອເຄລະ, ຖືວ່າໄດ້ເນາະ. ຫຼັງຈາກນັ້ນໃຫ້ເຮົາເປີດໂປຣແກຣມ ArcGIS ຂຶ້ນມາເນາະ, ເຊື່ອມຕໍ່ຈາກຕົວເກົ່ານີ້ແຫຼະເນາະ. ບັດນີ້ເນາະ ໃຫ້ເຮົາແອັດພາບຖ່າຍແຜ່ນທີສອງເຂົ້າມາເນາະ. ແຜ່ນທີສອງ ແອັດ ມັນຈະຖາມ ໂອເຄເລີຍເນາະ. ຊ່ວງນີ້ແຜ່ນທີສອງກັບແຜ່ນທີໜຶ່ງມັນຈະບໍ່ຢູ່ດຽວກັນເນາະ, ເຮົາຈະເອົາມັນເຂົ້າມາຢູ່ບ່ອນດຽວກັນເນາະ. ເຮົາຈະຊູມໄປເບິ່ງຢູ່ແຜ່ນທີສອງມັນຢູ່ໃສເນາະ, ຊູມເລເຢີເບິ່ງ. ພີ້ເນາະ ມັນຈະບໍ່ມີພິກັດ, ຈະສັງເກດເບິ່ງ, ແຕ່ແຜ່ນທີໜຶ່ງມັນມີພິກັດແລ້ວ, ເຮົາຈະໃຫ້ມັນເຂົ້າກັນ. ຫຼັງຈາກນັ້ນໃຫ້ເຮົາໃຊ້ຄຳສັ່ງ Georeferencing ຄືເກົ່າເນາະ. ເຮົາໃຊ້ຄຳ ໂຕນີ້ແມ່ນໃຫ້ເຮົາເລືອກເອົາແຜ່ນທີສອງເນາະ, ເພາະເຮົາຊິເອົາແຜ່ນທີສອງເຂົ້າມາຢູ່ເຂດນີ້ເນາະ. ຈາກນັ້ນໃຫ້ເຮົາກົດຄຳສັ່ງທີ່ Fit to Display ເນາະ. ມັນອາດຈະໃຫຍ່ໂພດເນາະ, ລອງຊູມໆເບິ່ງອີກເນາະ, Fit to Display ໃໝ່. ຖືວ່າສ່ຳນີ້ຖືວ່າໂອເຄແລ້ວ. ບັດນີ້ເຮົາເຊັດໃຫ້ມັນຕໍ່ກັນໂອໂຕ້ເນາະ, ສິ່ງໃດທີ່ມັນຄືກັນເນາະ ຫຼືວ່າເຂດໃດທີ່ມັນຄືກັນ ແລ້ວມັນຈະແລ່ນເຂົ້າໂອໂຕ້ເນາະ. ເນາະ ຫຼັງຈາກນັ້ນໃຫ້ເຮົາໃຊ້ຄຳສັ່ງອັບເດດມັນກ່ອນເນາະ. ເມື່ອເວລາເຮົາແອັດມາ ຕ້ອງອັບເດດ Georeferencing ກ່ອນເນາະ ເພື່ອມັນຈະຮູ້ທີ່ຢູ່ຂອງມັນກ່ອນເນາະ. ຫຼັງຈາກນັ້ນໃຫ້ເຮົາຄລິກເຂົ້າທີ່ Auto Registration ເນາະ, ມັນຈະ Automatic Create Link ເນາະ, ມັນຈະແລ່ນເຂົ້າເອງເນາະ ຈຸດໃດທີ່ມັນຄືກັນ. ໂອເຄ ເດ້ເນາະ ມັນຈະເຂົ້າກັນໂອໂຕ້ເລີຍ ເຫັນບໍ່? ຈະສັງເກດເບິ່ງ ຈຸດໃດທີ່ມັນຄືກັນ ມັນຈະແລ່ນເຂົ້າ ວຸບວັບ ວຸບວັບ ເນາະ. ຖືວ່າໂອເຄລະ, ສັງເກດເບິ່ງ ແນ່ ແຜ່ນທີໜຶ່ງ ແຜ່ນທີສອງ ແຜ່ນທີໜຶ່ງ ແຜ່ນທີສອງ ແຜ່ນທີສອງ ແຜ່ນທີໜຶ່ງ ຢູ່ນີ້ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາກົດອັບເດດເນາະ, ກົດອັບເດດ. ໂອເຄ ເຮົາມາສັງເກດເບິ່ງຢູ່ໂຟນເດີ ແຜ່ນທີສອງມັນມີແລ້ວບໍ່ເນາະ? ໃນໄຟມັນເກີດຂຶ້ນມາແລ້ວ ຖືວ່າມັນມີລະບົບເນາະ. ບັດນີ້ເຮົາກໍໄປເອົາແຜ່ນທີສາມ ບັດນີ້ເນາະ, ຄືຕົວຢ່າງແອດມິນຊິເອົາແຜ່ນທີສາມ ແຜ່ນທີສາມຢູ່ໃສເນາະ? ຊິເອົາປະມານນີ້ຊະເນາະ ແຜ່ນທີສາມ. ເນາະ ແຜ່ນທີສາມ ຕົວຢ່າງວ່າແອດມິນຊິເອົາຢູ່ປະມານລຸ່ມນີ້ ແຜ່ນທີສາມ ເອົາຢູ່ເຂດນີ້ເນາະ ເອົາຢູ່ເຂດນີ້ຊະເນາະ ໝ່ອງມີເມກຫຼາຍໆນີ້ແຫຼະເນາະ. ໃຫ້ເຮົາເຊບອອກໄປ. ເຊບ ແອັດ ເຊບເນາະ ແຜ່ນທີສາມ. ໂອເຄ ເຮົາຈະບໍ່ໄດ້ເອົາພິກັດອີກແລ້ວເນາະ ເພາະວ່າເຮົາຄຶງແຜ່ນໜຶ່ງແລ້ວເນາະ ມັນຈະແລ່ນເຂົ້າອີກແຜ່ນທີສອງເນາະ. ເຮັດແບບຄືເກົ່າເນາະ ແຜ່ນທີສາມກະ ເຮົາເປີດເບິ່ງເນາະ ແອັດແຜ່ນທີສາມເຂົ້າມາ. ໂອເຄ ໂຕທີສອງກະ ໂຕນີ້ກະຊູມເອັກສະເທນໄວ້ເນາະ. ຫຼັງຈາກນັ້ນແມ່ນແຜ່ນທີສາມຈະຢູ່ເຂດນີ້ເນາະ ເຮົາຈະຊູມໆໄປ. ຫຼັງຈາກນັ້ນເຮົາເລືອກໂຕນີ້ເປັນແຜ່ນທີສາມເນາະ ແລ້ວກໍໃຊ້ຄຳສັ່ງ Georeferencing Fit to Display ຄືເກົ່າເນາະ. ມັນຈະມາແລ້ວ ມັນຈະອາດຈະບໍ່ຖືກປານໃດເນາະ. ຫຼັງຈາກນັ້ນເຮົາກໍໃຊ້ຄຳສັ່ງ Update Georeferencing ເນາະ ເພື່ອໃຫ້ມັນຮູ້ທີ່ຢູ່ຂອງມັນກ່ອນ. ໂອເຄເນາະ ປະມານນີ້ກໍໄດ້. ແລ້ວເຮົາກໍມາຄລິກໃສ່ Auto Regrid ຄືເກົ່າເນາະ. ໂອເຄນະ ຈຸດໃດມັນຈະຄືກັນ ແລ້ວມັນຈະແລ່ນເຂົ້າກັນເນາະ ມັນຈະແມັດພອຍໃຫ້ເຮົາເອງ. ພາບຖ່າຍມັນຈະຕໍ່ອອໂຕເມຕິກເນາະ. ມັນອາດຈະບໍ່ເຂົ້າ ເພາະວ່າເນື່ອງຈາກວ່າເຮົາເອົາພາບຖ່າຍຢູ່ນີ້ ເຮົາບໍ່ເຮັດ ບໍ່ຖືກຕັ້ງສາກປານໃດເນາະ ແຕ່ວ່າມັນກະໃກ້ຄຽງເນາະ ກະຖືວ່າໂອເຄແລ້ວເນາະ ເພາະວ່າໂປຣແກຣມຄຶງໃຫ້. ຫຼັງຈາກນັ້ນເຮົາກໍອັບເດດເລີຍ. ໂອເຄ ແຜ່ນທີສີ່ຈະຢູ່ສ່ວນນີ້ເນາະ ເຮົາກໍຈະຫຍັບໄປໜ້ອຍໜຶ່ງ. ແຜ່ນທີສີ່ກໍຫຍັບມາອີກໜ້ອຍໜຶ່ງ ຢູ່ແຖວໆນີ້ຊະເນາະ ຈັກແຖວໃດບໍ່ຮູ້ນີ້ເນາະ. ເຮົາລອງຕັ້ງສາກຕັ້ງຫຍັງດີໆເນາະ ໃຫ້ສັງເກດເບິ່ງການຕັ້ງສາກຕັ້ງຫຍັງດີໆ ກ່ອນເຮົາຊິເອົາພາບຖ່າຍເນາະ. ແຜ່ນທີສີ່ເຊບອອກໄປ. ຄັນເຮົາຕັ້ງສາກດີໆແລ້ວ ມັນຈະເຂົ້າກັນດີເນາະ. ໂອເຄເນາະ ບັດນີ້ເຮົາກໍແອັດເຂົ້າມາແຜ່ນທີສີ່ ໃຫ້ເຮົາຊູມເຂົ້າໄປໝ່ອງປະມານມັນກ່ອນເນາະ ເຮົາຈຶ່ງໃສ່ຄຳສັ່ງ Fit to Display ເນາະ. ເລືອກຕົວນີ້ແຜ່ນທີສີ່ ແລ້ວກໍ Fit to Display ມັນຈະມາເນາະ. ຫຼັງຈາກນັ້ນແມ່ນໃຫ້ເຮົາອັບເດດມັນກ່ອນເນາະ ຖ້າບໍ່ອັບເດດແລ້ວມັນຈະໃຊ້ຄຳສັ່ງ Auto Regrid ບໍ່ໄດ້ເນາະ. ແລ້ວກໍເຮົາກໍ Auto Regrid ເລີຍເນາະ. ມັນຈະດຶງໃສ່. ອໍ ມັນຈະຄ້າງ. ເອົາເຂົ້າມາໃໝ່ເນາະ. ໃຫ້ເຮົາໄປລຶບທີສີ່ອອກກ່ອນເນາະ. ມາເບິ່ງພາບຖ່າຍ. ເຮົາຈະຄຶງໃສ່ຢູ່ກັບແຜ່ນທີສອງເນາະ ເຮົາຈະປິດແຜ່ນທີນີ້ອອກ ສາມອອກ ໃຫ້ອອກເນາະ ເຮົາຈະຄຶງໃສ່ກັບແຜ່ນຕົວເທິງໆນີ້ເນາະ. ແລ້ວຫຼັງຈາກນັ້ນເຮົາແອັດພາບຖ່າຍເຂົ້າມາເນາະ ແລ້ວກໍ Fit to Display ມັນ Georeferencing ໂອເຄ ຫຼັງຈາກນັ້ນໃຫ້ເຮົາໃຊ້ຄຳສັ່ງ Update ແລ້ວກໍ Auto Regrid ມັນເນາະ. ໂອເຄ ຖືວ່າໄດ້ແລ້ວເນາະ. ລອງເປີດແຜ່ນທີສາມຂຶ້ນມາເບິ່ງເດ້ ມັນຈະເຊື່ອມຕໍ່ກັນເບິດແລ້ວເນາະ. ເຮົາຈະຄຶງໄປເທື່ອລະແຜ່ນ ລະແຜ່ນ ລະແຜ່ນເນາະ. ໂອເຄ ຫຼັງຈາກນັ້ນເຮົາກໍອັບເດດເນາະ. ກະຖືວ່າໝົດພຽງເທົ່ານີ້ເນາະ ສຳລັບການຕໍ່ພາບຖ່າຍແບບອອໂຕເມຕິກຢູ່ໃນໂປຣແກຣມ ArcGIS ເນາະ. ໃນວິດີໂອຕໍ່ໄປ ຂ້າພະເຈົ້າຈະສອນວິທີການລວມ ເອີ້ນວ່າລວມເປັນແຜ່ນໃຫຍ່ຫັ້ນແຫຼະເນາະ. ຂໍຂອບໃຈ.